ບັກ 100 ໂລບໍ່? ເຮັດຈັ່ງໃດຄືເອົາມາໄດ້ບັດ ມາຫຼາຍຄົນ. ຫາຖົງຢາງໃຫຍ່ໆ ຫາຖົງຢາງໃຫຍ່ໆ ໜັງກອບ ມາໃສ່. ອ້າ ທ້ອງເປັນຕາແຊບຄັກພຸ້ນ. ຄວາມເຢັນມັນບໍ່ທົ່ວເຖິງ ມັນຊິດັງ. ເອົາໄປຂາຍ ມີກວ່າມາກິນໝູ່ບ້ານ. ຊີ້ນແຫ້ງ ງາມອີ່ຫຼີ. ສະບາຍດີຕອນແລກພໍ່ແມ່ພີ່ນ້ອງ ພົບພໍ້ກັບສາວດາຄືເກົ່າ ຊ່ອງພູລະດາສາວລາວ ມື້ນີ້ທຸກຄົນ ມື້ນີ້ມີຂ່າວດີ ພໍ່ໃຫຍ່ແວ່ນກັບທີມງານຄົນຫາກິນ ໄດ້ຍິນຂ່າວວ່າໝານໝູປ່າ ຖ້າຮັບພວກເພິ່ນຢູ່ດຽວນີ້ເນາະ ແຕ່ວ່າສາວກ້ຽງກໍເຮັດກ້ອຍໝູລາບກິນແລງຖ້າ ວ່າຊິຖ້າກິນໝູປ່າມັນກໍເດິກນະທຸກຄົນ ກໍເລີຍວ່າເພິ່ນເຮັດເຂົ້າກິນແລງກ່ອນເນາະ. ເພິ່ນໂທມາບອກວ່າ ພໍ່ໃຫຍ່ລົງມາຮອດຕີນພູແລ້ວ ຍັງແຕ່ພວກບ່າວຮຽງເນາະ ທີ່ວ່າໝານ ແລ້ວກະຖືເນື້ອມາຫະ ບໍ່ທັນຮອດ ແລະເຮົາກະເຮັດກິນເຂົ້າຖ້າ ວ່າຊິຖ້າກິນຊີ້ນໝູ ກະຢ້ານມັນເດິກເນາະ ກະເລີຍກິນເຂົ້າກ່ອນ ເຮົາຫິວເຂົ້າ ກິນເຂົ້າບໍ່ເອີ້ນເລີຍບໍ່ ຕອນດຽວນີ້. FC ບອກວ່າໃຫ້ເປີດຊ່ອງໃໝ່ ໜັງກອບອີກ ຈັກຊິຮອດຈັກໂມງ ລໍລຸ້ນ ລໍລຸ້ນວ່າຊິຮອດຈັກໂມງເນາະ ເພາະວ່າເພິ່ນໂທມາແລ້ວວ່າ ເຈົ້າພໍ່ຫັ້ນລົງຮອດຕີນພູແລ້ວ ຍັງແຕ່ພວກບ່າວຮຽງ ຕອນນີ້ຖືເນື້ອລົງມາບໍ່ທັນຮອດ ກະຖ້າລຸ້ນນຳກັນວ່າຊິໄດ້ຫຼາຍບໍ່ ຫຼືວ່າແນວໃດເນາະ. ໝູພັນ ຕອນນີ້ຈະກິນໝູພັນໄປກ່ອນເນາະ ວ່າຊິຖ້າກິນໜັງກອບກະມັນເດິກແລ້ວເນາະ ຖ້າລຸ້ນແລ້ວວ່າຊິມາຮອດຈັກໂມງ. ແຊບຢູ່ບໍ່? ແຊບແລ້ວເນາະ ເຮັດເອງ. ຜົວເມຍຄູ່ນີ້ແຊບເພິ່ນວ່າ ກິນເຂົ້າແລງພີ່ນ້ອງ ເອົາໝາກແຂ້ງພົວໂລດ ບ່າວຄຳລັກ ຄືຊິແຊບແຮງເນາະ. ມາເດີພີ່ນ້ອງ ກິນເຂົ້າແລງນຳກັນ ຖ້າກິນໜັງກອບຈັກຊິຈັກໂມງ ຖ້າລຸ້ນໄປນຳກັນວ່າບ່າວຮຽງລາວຊິໝານຈັກແຕ້ມເນາະ ໝານຫຼາຍປານໃດ ໄດ້ຍິນແຕ່ວ່າໝານເນາະ. ຕອນນີ້ເຮົາກິນເຂົ້າແລ້ວແລ້ວເນາະທຸກຄົນ ກໍຍັງບໍ່ທັນນອນ ຍັງຖ້າເຖົ້າພໍ່ມາຢູ່ເນາະ. ມັນກະເດີນທາງລຳບາກແດ່ ເຂົາເຈົ້າກະຊິຊ້າແຫຼະ ເພາະວ່າຝົນຕົກໜັກຕົກແຮງຄູ່ມື້ນະທຸກຄົນ ຖະໜົນຫົນທາງມັນກະຍາກ ມັນກະບໍ່ໄດ້ງ່າຍເນາະ ມັນກະຍາກ ຂີ້ຕົມຂີ້ໂຄນ ໂອ້ຍ ລຳບາກຍາມຝົນ ກະເລີຍວ່າຊ້າແດ່ຫັ້ນແຫຼະເນາະ. ວ່າຊິຖ້າກິນໜັງກອບກ່ອນເນາະ ຊິບໍ່ຫຼັບກ່ອນບໍ່ແຫຼະເນາະ. ຖ້າລຸ້ນໄປນຳກັນທຸກຄົນ ຊິໝານຫຼາຍປານໃດ ຖ້າກິນໜັງກອບນຳກັນ. ຝົນຕົກຄູ່ມື້ ຄູ່ມື້ 3-4 ມື້ມານີ້ ຢູ່ທີ່ບ້ານ 4 ມື້ 5 ມື້ລະ ຝົນຕົກລິນຊຸມື້ເລີຍລະພີ່ນ້ອງ. ຢູ່ທາງພີ່ນ້ອງຝັ່ງໄທຕົກຢູ່ບໍ່ທຸກຄົນ? ຢູ່ຝັ່ງໄທຕົກຄືຢູ່ລາວຢູ່ບໍ່? ໄດ້ຍິນແຕ່ສຽງລົດມໍເຕີໄຊມາແຫຼະ ຈັກເຖົ້າພໍ່ ຈັກບ່າວຮຽງກັບສາວຕ້ອຍເນາະ ມາເບິ່ງນຳກັນ. ບ່າວຮຽງມາ ຈັກໄດ້ຍິນແຕ່ສຽງ ເປັນຈັ່ງໃດ ເປັນຈັ່ງໃດ? ໝານຄັກບໍ່? ວູ້ ຄັກເດີ ຂຶ້ນມາ ຂຶ້ນມາ ອີຫຍັງແຫຼະນີ້? ຂ້ອຍຖ້າແຕ່ເຫິງແລ້ວນີ້. ໂອ້ຍ ຝົນຕົກ ບັກ 100 ໂລເຮັດເສຍ ບັກ 100 ໂລບໍ່? ເຮັດຈັ່ງໃດຄືເອົາມາໄດ້ບັດ ມາຫຼາຍຄົນ. ປາ ຊີ້ນສົດບັດນີ້ ໝານຄັກຂະໜາດເນາະ ຜົວກັບເມຍໄປຫຼອມ ເກັ່ງໆໆໆ ເອີຍ ສົງໄສເອົາເມຍໄປນຳກໍເລີຍໝານເນາະ. ໝານຖາກນຳພ້ອມ ຖາກກໍຫຼາຍ ໆ ຖາກກໍກິນ. ປາ ສະພາບ ລູກຫຼານກໍເຕັມ. ດີບໍ່ ຊີ້ນເອົາມານີ້? ແມ່ນ. ປາ ປັນກັນຫຼາຍຄົນບໍ່ນີ້? ແມ່ນ ເຮົາໄດ້ສາມຜູ້ ສາມຄົນ. ບໍ່ ຈັກໂລລະຫະ? 100 ໂລກັບ 60 ໂລ. ປາໂທ້ ໂຕແຫ້ງກໍມີບໍ່ນີ້? ແມ່ນ ໂຕແຫ້ງແມ່ອີພໍ່. ອີພໍ່ລາວມາກັບໃຜລະ? ລາວມາໄດ້ບໍ່ລະ? ອີພໍ່ມາກັບພໍ່. ຈີ່ໜັງກອບໃຫ້ປ້າກິນແດ່ຕິ. ຈີ່ແນວໃດ ເຂົາເຜົາແລ້ວ. ນີ້ ເດ້ ນາງເຫຼືອປາແດກກໍມີໃນພໍ່ຜູ້ເພິ່ນມາ. ໂອ້ຍ ນີ້ ນີ້ ຢູ່ນີ້ ນີ້ ນີ້ ນີ້ທຸກຄົນ ກິນບໍ່ນີ້ ຊິເອົາໃສ່ໃສ່ຖາດ. ບໍ່ມີຫຍັງເຮັດດອກ ມີແຕ່ອັນນັ້ນ ຫາຖົງຢາງມາແລ້ວກໍເອົາໃສ່ຕູ້ເຢັນດອກ. ເນາະ ອີຫຍັງລະອັນນີ້ ໄດ້ເນື້ອສົດບໍ່ ໂຕ 100 ໂລນີ້? ແມ່ນ. ອີຫຍັງຫະ ເອົາປະ ຄັກໆ ເບິ່ງພີ່ນ້ອງ ເອົາໄຟໃສ່ຖ່ານ. ຈະໄດ້ຈັກເຂົາໄດ້ ຂ້ອຍຊິເອົາອອກຈັ່ງໃດລະບາດນີ້. ນ້ອງໄຟໂຄສະນາເພິ່ນໝານ ເພິ່ນໜ້າບານມາ ຄັນມາບໍ່ໝານນີ້ກໍໂອ້ຍ ໂອ້ຍເລີຍ. ໄດ້ເດ້ເນາະ. ເບິ່ງ ຄັນໝານກໍເວົ້າຮ້ອງກໍວ່າ ໂຕນີ້ ໂຕໃດສະຖືກແຫ້ວ ໂຕແຫ້ງບໍ່? ອ້າວ ເຖົ້າສອງທິດ ຮະ ປົງຫາງແລ້ວບໍ່ເມຍວະ? ມາແລ້ວທຸກຄົນ. ຫາຖົງຢາງໃຫຍ່ໆ ຫາຖົງຢາງໃຫຍ່ໆ ໜັງກອບ ມາໃສ່. ບ່າວຮຽງໝານ 100 ໂລ ໃຜລະທັບ? ໂອ້ ໝານຄັກເນາະ ພາດໝອກເນາະ. ມາໂຕແດງ ໆ ປາໂທ້ ໂອ້ ມາ ນີ້ຄືຈະໜັງກະຕຸດທຸກຄົນ. ພວກມັນໜາແລ້ວ. ອີຫຍັງກໍພໍ ໜັງກອບ. ໂອ້ຍ ເອົາເບິ່ງແທ່ງເກືອບຫຼາຍ. ອີຫຍັງວະ? ເອົາແລ້ວ ສີມັນເປັນແບບຊັບ. ບໍ່ກິນບໍ່ເຂົ້າ ບໍ່ໄດ້ກິນບໍ່? ຊີ້ນແຫ້ງ ງາມອີ່ຫຼີເນາະ. ແຫ້ງບໍ່ໄດ້ມັດແນວນີ້. ແມ່ນ. ນີ້ ຢາກບັກ 100 ໂລເນົ່າ ໄດ້ມັດລວມໆ ມັດລວມເອົາເລີຍ. ແມ່ນ. ປາໂທ້ ນີ້ວ່າຝົນຕົກ ຖ້າຝົນບໍ່ຕົກໃຫ້ສີຂຽວກວ່ານີ້. ງາມອີ່ຫຼີ. ແມ່ນ. ເຢັນ ປາໂທ້ ງາມ ງາມ ງາມນີ້ ຊີ້ນແຫ້ງ. ເທົ່າໃດ? ຫົກ ຫົກບໍ່? ລ້າງມັນເອົາໃສ່ ໂອ້ຍ ເຮົາກໍໄປຕະຫຼອດ ຕະຫຼອດ ເຈົ້າກໍໄດ້ໂພດ. ແຕ່ວ່າຄືດັງຈັກປຶງ ຜູ້ດັງຜຶງມາເນາະ. ກໍໄດ້ໂພດນຳໝູ່. ຜູ້ດັງຜຶງມາ ສາວຕ້ອຍ ໄດ້ໝູ 100 ໂລ. ນີ້ ເອົາເສື້ອມາປີ້ງນະ ໜັງກອບ 100 ໂລພຸ້ນ. ຄືປາຕອນນີ້ມັນນີ້ ຖືກໃຈເຮົາຄັກອີ່ຫຼີນີ້. ກ້ອຍໝູຫຍັງນະ? ປາໂທ້ ໝູຕະຫຼາດ. ປາໂທ້ ເປັນຕາແຊບຄັກພຸ້ນ. ຄວາມເຢັນມັນບໍ່ທົ່ວເຖິງ ມັນ ໝູປ່າເອົາໄປຂາຍ ມີໝູປ່າມາກິນໝູບ້ານ. ປາໂທ້ ຊື້ໝູບ້ານມາກິນ. ຄັກໆ ເຈົ້າບໍ່ເມື່ອຍເນາະພໍ່ເນາະ. ເອົາໃສ່ຕູ້ໄວ້ໃຫ້ລາວ. ອີ່ພໍ່ໄປພໍດີ 2 ອາທິດ. ຮະ? ບໍ່ ບາງຄົນກໍໃຜກໍຊິໄປສົ່ງລະ. ໃຜຊິເມືອນານເນາະ ອອກບໍ່ໄດ້ເມືອໄດ໋. ຈັກ ນ້ຳຫວານເຮັດຫວານນີ້ແຫຼະ ເຮັດຫວານນີ້. ເອົາມາກິນເບິ່ງຫະ. ທຳທ່າມາລັງກຽດກັນຍ້ອນເຈົ້າຫັ້ນແຫຼະ ເບິ່ງໜ້າລັງກຽດ. ຜົວພາຂຶ້ນພູເປັນທິດນະ. ມີແຕ່ວ່າບໍ່ໄດ້ເຮັດຫຍັງຫຼາຍ ເຂົາເຈົ້າຄົວປັນກັນມາແຕ່ເຮືອນພານໃຫຍ່ແຫຼະເນາະ. ມີແຕ່ເຮົາເກັບເຂົ້າຕູ້ເຢັນເຮັດກິນມື້ອື່ນເຊົ້າທຸກຄົນ. ຄັກບໍ່ໜັງມັນ? ໜັງກໍເກັບເຂົ້າຕູ້ເຢັນ. ເບິ່ງອັນນີ້ ອັນນີ້ຊີ້ນອີຫຍັງໂຕນີ້? ກະດູກ ຍ່າງ ເດ້ ຊີ້ນແລ່ນກະຮອກ. ຍ່າງເດີແມ່ ມັນສຸ່ມນີ້ແມ່. ຊີ້ນແລ່ນ ຊີ້ນກະຮອກ ຖົງໂຕນີ້ທຸກຄົນ. ນີ້ ຕົ້ມໝູນີ້ ອັນຕະລາຍເດ້. ມັນແດງ. ນີ້ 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 ເປັນຫຍັງແດງນີ້? ນີ້ນອນ. ມັນອອກແນ່ ບໍ່ ນອນ ມັນອອກມາແຕ່ຊຸມນີ້ນີ້. ບໍ່ນານ ຢູ່ໃນຊີ້ນນີ້. ແມ່ນບໍ່? ອັນນີ້ສົ້ມຊີ້ນໝູ. ເທຂີ້ຄັ້ນປຸງໃໝ່ອີກ. ແມ່ນ ເອົາມາໃສ່ ໃສ່ແນ່ ອັນນີ້ຕົ້ມຊີ້ນໝູ ນີ້ໆ ຂັດມັນກໍແດງຂຶ້ນມາ ເດ້ ມັນດຳແຕ່ທາງຂ້າງມັນຊື່ໆ ທາງໃນມັນກໍຍັງແດງຄືເກົ່າ. ເລີ ໂອ້ ເອົາໃບຕອງມາຫໍ່ໂລດເດີ. ເຮົາໃສ່ອັນນັ້ນ ກະດູກ ອັນນີ້ຈະເປັນຊີ້ນສັນເລີຍນະ. ປ້າ ຕາສະອອນໝາກ 100 ໂລເນາະ. ປ້າ ງາມອີ່ຫຼີຊີ້ນເນາະ. ເສຍອອກນີ້ ເສັດເລີຍ. ເອົາກະດູກຂຶ້ນຫີ້ງອີກ ເອົາກະດູກໃສ່ກ່ອນຊີ້ນຫຼອດນະ ເພາະວ່າມັນຍັງຊຸ່ມຢູ່. ເອົາຊີ້ນຫຼອດ ເອົາຂ້າງສະຫຼັງມັນ ກະດູກຫົວມັນເນາະ. ມັນຊິ ໂອ້ ນ້ຳມັນມັນນີ້ແຫຼະ. ອອກໂລດ ຕີນມັນອອກ. ຕີນຫັ້ນບໍ່ຕ້ອງຍ່າງ ຕີນ. ໂອ້ຍ ຢາກ ກິນໜັງໝູ ຫິວແຮງບໍ່? ມັນຫິວຫຼາຍມື້ຫຼາຍບໍ່? ແມ່ນ ກິນແຕ່ເຂົ້າກັບແຈ່ວກັບມາມ່າ. ບັດໄປພໍ້ແລ້ວກໍເອົາຢ່າງຄັກເລີຍ. ກິນແບບຈຸໃຈໂລດນະ. ກິນໄປຢູ່ສອງຄາບ. ແຊບບໍ່ນ້ຳຫວານເວີຍ? ເດ້ ນ້ຳຫວານກິນນະ. ແຊບ ແຊບ. ຫົວມັນແຫຼະ ບໍ່ນະ ຂ້ອຍໃສ່ຕູ້ເຢັນຫຼາຍມື້ ມັນກໍເປັນແນວນີ້ແຫຼະ ແຕ່ວ່າ ເອົາກະບາໃຫຍ່ ຄວາມສະຕອຍລະມັກນາງກອບ ຜູ້ລາວໃສ່ຕຸກພິເສດເລີຍນີ້ ທາປາແດກຮຽບຮ້ອຍ. ຢ່າກິນຫຼາຍເດີ ຂອງຂ້ອຍກິນຜູ້ລະຕອນ. ເອົາຜູ້ລະຕອນ. ຫັ້ນເດ້ ຜູ້ຊິກິນບໍ່ຕ້ອງ ເຫຼືອປາແດກໄອ້ຕົວນີ້ພຸ້ນ ໝາກ 100 ໂລພຸ້ນ ກິນໂລດຕົວນັ້ນ. ເອົາກະດູກຂຶ້ນຫີ້ງໄວ້ກ່ອນ. ແມວກໍບໍ່ເຫັນຈະໄປໃສ. ແມ່ນ. ມັນຈະ ມື້ນີ້ບໍ່ເຫັນເບິດມື້ ມື້ນີ້ ລະວັງມັນມາລັກເດ້. ວານຍັງເຫັນຢູ່. ຈັກ ເອົາໃສ່ຫີ້ງໄປແຕ່ນ້ຳ. ພໍ່ໃຫຍ່ແວ່ນກໍຈົນເຊົາເປັນເມື່ອຍເປັນໝອຍບາດນີ້ຕາຍ. ໂອ້ ເພິ່ນນອນຕົ້ມຢາກິນຜູ້ດຽວຢູ່ພຸ້ນ. ເມື່ອຍຈັ່ງໃດ ເພິ່ນກິນອັນນັ້ນຊີ້ນຫຼາຍ ເບິ່ງກະເພາະເພິ່ນຂຶ້ນ ຫາຢາກິນໄວ້ບໍ່ຂາດ. ແມ່ນ ແມ່ນແຫຼະ. ອັນນີ້ເອົາອອກຈາກກະປຸກ ແລ້ວກໍເອົາມາຄັ້ນໃໝ່ ເອົາອອກຈາກກະປຸກ ເອົາມາຄັ້ນໃໝ່ທຸກຄົນ. ສະກຽງຄັ້ນ ນົວລະບໍ່ບາດນີ້? ຫໍ່ໂລດໃບຕອງນີ້ນະ. ຫໍ່ເລີຍເນາະ. ໃຫ້ສະກຽງຄັ້ນໃໝ່ ແດງຈຶ່ງຄືງຄືເກົ່າ ສົ້ມໝູປ່າທຸກຄົນ. ເຮົາຊິມາຫໍ່ເລີຍນະ ຫໍ່ແບບອີ່ມເລີຍນະ ຫໍ່ໜຶ່ງ. ບັດມັນກໍລືມກະຮອກລະຕິ. ກະຮອກຈັກເທົ່າໃດໂຕ. ເມື່ອຍບໍ່ສາວຕ້ອຍ? ເມື່ອຍ ແຕ່ກໍເມື່ອຍແບບນີ້ກໍສູ້ຕາຍຢູ່. ກໍຄຸ້ມຢູ່ເນາະ ໄດ້ສອງແຕ້ມ. ຕົວນີ້ 100 ໂລ ຕົວນັ້ນ 60 ບໍ່? ແມ່ນ 100 ກວ່າໂລ. ພໍໂລດໃບຕອງນີ້ນະ ນີ້ກະ ນີ້ ຕົວນັ້ນມັນຖືກແຫ້ວບໍ່? ແມ່ນ ແມ່ ແຫ້ວຫົວຂ້ອຍກໍ ບໍ່ ບໍ່ ເອົາໃໝ່ໂລດ. ເອົາໃໝ່ໂລດລະ. ໂອ້ ໃບຕອງບໍ່ຢາກ ບໍ່ນະ ເອົາໃໝ່ແລ້ວກໍມາລົນໄຟເອົານີ້. ພໍດີບໍ່? ຈົນໝານຈັ່ງໄດ້ລົງມາ ພໍ່ໃຫຍ່ແວ່ນ 2 ທິດປາຍ 2 ທິດພໍດີ. 2 ທິດພໍດີ. ຕັ້ງແຕ່ເຮົາດຳນາລາວໄປ ເປັນຈັ່ງໃດ ແຊບບໍ່ ສົ້ມນະ? ຈົນຕາຍ. ຜົວເຮັດແຊບເບິດ. ໃສ່ນ້ຳ ໃສ່ເປັນໝ້ອ. ຄັນຄົນອື່ນເຮັດຫັ້ນເນົ່າ. ຕອນນີ້ກໍຕຽມກະຕ້ອງ ກໍຊິໄດ້ຫໍ່ສົ້ມໄວ້ເລີຍເນາະ ຢ້ານມັນເນົ່າເດ້. ຄັ້ນຮຽບຮ້ອຍ ແມ່ຊິຕາຄັ້ນ ໃບຕອງກ້ວຍກໍພໍໄດ້ໃຊ້ຢູ່ໜ້າຖຽງຕົວເອງ ງ່າຍໆ. ເອົາ ຫ້ວຍ ບໍ່ຫໍ່ໃຫຍ່ຫຼາຍເດ້ເຮີ້ຍເນາະ ເວົ້າແລ້ວກໍ ຫໍ່ຊ່ຳພໍດີ ຊ່ຳ 2 ນິ້ວ 2 ນິ້ວແຊບ. ຫໍ່ຫຼາຍມັນບໍ່ແຊບເດ້ເຮີ້ຍ. ເກັບບັກບົກງົວຫຼອນມານຳພຸ້ນນະ. ໂອ້ຍ ເປັນຂ້ອຍນີ້ຜີບ້າຊິຖືມາພໍໜັກ. ໂອ້ ຂ້ອຍມັກໃຜມັກມັນ. ບັກບົກເຮີ້ຍ. ແມ່ນ ເອົາມາກິນກັບເຂົ້າຮ້ອນແຊບເດ້. ຫວານໆ. ຍາມເດືອນ 1 ເດືອນ 2 ຍາມໝູ ຈະຕາກແດດໄວ້ອີກເດີ ຕາກແດດໄວ້ເປັນເດືອນພຸ້ນຈັ່ງຜ່າ. ບັກບົກ ໂອ້ ແຕ່ວ່າ ຍັງມານອນ ເຮົາຊິຫໍ່ສົ້ມ ລາວເມື່ອຍລາວ. ໄປລະແມ່ລະ ເມືອນອນ. ເບິ່ງຊີມເບິ່ງແຊບບໍ່? ເອົາຊີມແຊບ. ແຊບ ແຊບ ເນາະ. ໄປ ໝານອີ່ຫຼີລະ. ມື້ໃດກໍບໍ່ໄດ້ນອນເວັນ. ຄືວ່າລອບນີ້ບ່າວຮຽງພານມອງໝານໜັກອີ່ຫຼີເນາະທຸກຄົນ. ບ່າວຮຽງນະ ຖືກກັບດັກ 60 ໂລເນາະ ໂຕທີໜຶ່ງເນາະ ໂຕທີສອງແມ່ນ 100 ໂລ ພານມອງທັບນະທຸກຄົນ. ປາດ ໝານອີ່ຫຼີລະເນາະ. ໝານສອງແຕ້ມເລີຍ. 60 ໂລແມ່ນຖືກກັບດັກບ່າວຮຽງ 100 ໂລແມ່ນພານມອງທັບ. ປາດໂທ້ ໝານຄັກຮອບນີ້ ໝານຈົນບໍ່ຢາກວ່າ. ພໍ່ຊິຕາປີ້ງໜັງກອບ ນີ້ ທາງນີ້ກະພະແນກເຜົາຕອງຫໍ່ສົມ ທາງ ປີ້ງໃບຕອງ ທາງນີ້ປີ້ງໃບຕອງຫໍ່ສົມ ກະດູກ ຊິເອົາມາຂຶ້ນຫີ້ງອີກທຸກຄົນ ມັນບໍ່ທັນແຫ້ງເນາະ ມັນຍັງຊຸ່ມຢູ່. ບ່ອນມຶງໄດ້ແລ່ນກັບກູນະ ຫ້ອງຫາ ຫ້ອງກູນັ້ນແຫຼະ ມາປະກົບຫ້ອງ. ນ້ຳໄຟໃສ່ເບິດຄືນກະແຫ້ງແລ້ວເດ້ນີ້. ໝູຖອກໃຫຍ່ຂະໜາດເນາະ. ກູຕື່ນມາຈົນກູຫງາຍງືດນີ້ແຫຼະ ໝູໂຕນີ້ແຫຼະ. ງາມອີ່ຫຼີພີ່ນ້ອງ. ກູນຳມັນປີກາຍ ເຊັດໃຫ້ພານມອງ. ນຳມັນພາເຂົ້າຢູ່ມຸ້ງ ຢູ່ມຸ້ງ ຢູ່ມຸ້ງອີກ. ອ້າວ ໃຫ້ມັນແຫ້ງຢູ່ນີ້ແຫຼະ ມື້ອື່ນເຮົາຈຶ່ງປຸງ. ນີ້ ມັນຊຸ່ມເນາະ ເພາະວ່າໃສ່ໄຟໄວ້. ຮະ ໃສ່ມັນຄືປາມັນກິນເບິດ ໄຂ່ມັນເນົ່າ. ເຕັມສອງຫີ້ງ ຂຽວແລ້ວຈະຂົ້ວຍາກພຸ້ນແຫຼະ. ສະເພາະເນື້ອແຫ້ງທຸກຄົນນີ້ ມີທັງກະຮອກກະແຕຢູ່ນີ້ ມີແລ່ນມີຫຍັງ ແລ້ວກະໝູນະ ຍ່າງໄວ້ ຢ້ານມັນເນົ່າມັນຊຸ່ມ. ແວ່ນມານແລ້ວມານັ່ງໂຄສະນາພີ່ນ້ອງ. ຂ້ອຍກະເປັນຫ່ວງຢ້ານເຈົ້າເມື່ອຍຢູ່ພຸ້ນ. ໂອ້ຍ ເມື່ອຍບໍ່ ກູຖາມໃຫ້ແຕ່ເມື່ອຄືນ. ໂອ້ ເກັ່ງຄັກ ແລ້ວດີ. ໂອ້ ເຊົ້າລຸກຖອດສະໂລບແລ້ວກະໄປເລີຍເນາະ. ພໍແຕ່ໄປໃສ ກັນ ຫໍ່ສົມໄວ້ເລີຍທຸກຄົນນີ້. ເຮົາຊິເຮັດຫໍ່ສົມໄວ້ກ່ອນເນາະ ແຕ່ວ່າເຮົາບໍ່ໄດ້ຄົວກິນ ມື້ອື່ນເຮົາຈັ່ງຊິໄດ້ຄົວກິນເນາະ ວ່າ ແຕ່ວ່າເຮົາຕອນນີ້ເຮົາຫໍ່ສົມໄວ້. ທາງໃດເພິ່ນບໍ່ ຄົວ ນີ້ກະຕິນວັງພຸກ ມື້ນີ້ຄົວໄມ້ຊ່ຳນີ້ຫັ້ນ ຂ້ອຍໄຕ່ໄປກ່ອນເພິ່ນ ຂ້ອຍໄປຫົວ ໂອ້ຍ ເຮົາວິດ ໂອ້ຍ ຄົນນະ ກະດູກຄາງ ອັນນີ້ກຸ້ງຮະ ກອບຫາຊອຍມາ ແຊບບໍ່ ຊິຊີມເບິ່ງ. ຫໍ່ສົມກະບໍ່ທັນແລ້ວດອກ ນີ້ ຈະຍຳບໍ່ໄດ້ດອກຈ້ະ. ລອງ ລອງ ໝໍ້ຕົດອອກ ແມ່ຊິຕະ ເມືອມື້ອື່ນ ຊີມໜັງກອບນຳກັນພຸ້ນ ໜັງກອບສະຕອຍ ໝັກປາແດກມາແຕ່ປ່າພຸ້ນເດ້ນີ້. ໃຫ້ແມວຊິບໍ່ລັກກິນບໍ່ນີ້ ບໍ່ ຂອງກິນແມວຊິບໍ່ລັກກິນບໍ່? ເຮົາຍ່າງປາຫັ້ນນະ ໄປກິນອູປາຢູ່. ໂອ້ຍ ອູປາຂ້ອຍເຮັດແຊບເດ້ ເບິດໝໍ້ໜຶ່ງ. ສຳແຫຼງທົ່ງ ໄຟແຂງ ແຊບບໍ່? ມາສົມຊີ້ນໝູ ຄັນໄດ້ຂາມາພໍຕົ້ນ ຄັນນັ່ງແຂງຢູ່ພໍເລີຍ. ລືມຖາມອີ່ພໍ່ເຮັດລະງວກອອກບໍ່ນີ້. ນີ້ຫໍ່ສົມເຮົາກະແລ້ວຮຽບຮ້ອຍທຸກຄົນ ເຮົາຊິມານັບເບິ່ງໄດ້ຈັກຫໍ່. ນີ້ໃບຕອງບໍ່ພໍກະເລີຍຂອດໄວ້ໃສ່ຖົງເອົາ ນີ້ໃບຕອງບໍ່ພໍເນາະ. ນັບດີໆເບິ່ງ ຈັກອັນ? ສາມ. ນັບ. ຍຳກະບໍ່ໄດ້ບາດ ເມົາເຫຼົ້າແລ້ວບໍ່ຈັກຄົນນັບ. ສາມ. ຫຶ ຫໍ່ແລ້ວ ເອົາ ຫໍ່ແລ້ວກະໃສ່ຕູ້ເຢັນບໍ່ຢະ? ມັນສົມແລ້ວບໍ່? ມັນຍັງສົມປານໃດນະ. ສີ່. ມັນບໍ່ທັນສົມນະ ເອົາໄວ້ອີກຄືນໜຶ່ງເປັນຫຍັງ? ແປດ ສາສີ່. ເອົາໄວ້ນອກນີ້ແຫຼະ ໃຫ້ມັນສົມ. 34 36 ໄດ້ເທົ່າໃດ? 37. ຢູ່ປະມານ 50 ພໍດີຖົງໜຶ່ງທຸກຄົນ ເບິ່ງ ພໍດີຖົງໜຶ່ງນະ ຫໍ່ສົມ. ເຮົາກະແລ້ວວຽກເປັນທີ່ຮຽບຮ້ອຍຕອນນີ້. ສາວຕ້ອຍກັບບ່າວຮຽງກະເມືອນອນພັກແລ້ວ ເມື່ອຍແຮງ. ຊິຍ່າງໄວ້ນີ້ແຫຼະ ເຕົາຖ່ານນີ້ ຍ່າງໄວ້ເບິດຄືນຢູ່ນີ້ແຫຼະເນາະ ມື້ອື່ນເຮົາຈັ່ງຊິກຸ. ແລ້ວຫໍ່ສົມແລ້ວກະ ຊິພາກັນພັກຜ່ອນທຸກຄົນ ໄປຕໍ່ມື້ອື່ນວ່າເຮົາຊິເຮັດຫຍັງກິນເນາະ ເຮົາຊິຄົວກິນແນວໃດ ຊີ້ນໝູສົດໆທີ່ເຮົາໄດ້ມາຫັ້ນ ມື້ອື່ນເຊົ້າເຮົາຈັ່ງຊິໄດ້ເຮັດກິນເນາະ. ຕອນນີ້ເຮົາກໍຊິໄປພັກຜ່ອນກ່ອນ ບໍ່ທັນແລ້ວເດ້ທີ່ເອົາມາເອງນີ້ເນາະ ກະດູກກໍຊິພັກໄວ້ ຢ້ານມັນເນົ່າ ໃຫ້ພວກຍາຍອ້ອຍແດ່ອີ່ຫຼີ ຊິມາແບ່ງກັນ ແລ້ວກະແບ່ງພີ່ນ້ອງ ແລ້ວກະບອກຄຳຫຼ້າແດ່ ລາວຊິເມືອບ້ານ ກໍຊິແບ່ງກັນ. ເອີ ຊີ້ນໝູ ມາ ມາກິນ ມາກິນ ບ້ານໃດ? ເອີ ໃຊ້ກະຈຸກເລືອດມັນ ເອົາເລືອດມັນສາບໄວ້ ນີ້ກິນບັກແຕງສ່ຽວ ກິນບັກແຕງກັນລິ ວ່າອີ່ວຽງຊິເມືອມື້ນີ້ແຫຼະ ມາໄດ້ແຕ່ສອງມື້ນະ. ບໍ່ແລ້ວມື້ຄືນເນາະ ເຮົາຊິພັກເຮັດກະດູກ ກະດູກໃສ່ແກງໜໍ່ໝອກໜໍ່ໄມ້ ກະເຮັດຕະໂຫຼເຮັດຫຍັງໄວ້ເນາະ ເຮົາຊິພັກໄວ້ແກງ ໃສ່ແກງໜໍ່ໄມ້ອີ່ຫຍັງເນາະ. ໂຕນີ້ ແມ່ຊິຕາ ພັກນີ້ ສາດາກະຊິປີ້ງກິນເຊົ້າທຸກຄົນນີ້ ຊິເອົາໄປປີ້ງກິນເຊົ້າເນາະ ຊີ້ນມັນນີ້ ແລ້ວກະຊິລອງປີ້ງສົ້ມເບິ່ງແດ່ ນີ້ ກະດູກໝູປ່າກະມັນກະແຊບເດ້ ນ້ຳມັນຕອນບັກໃຫຍ່ບັກໃຫຍ່ເນາະ ຫອມໆນະ ປີ້ງຊີ້ນສົດກິນເຊົ້າທຸກຄົນມື້ນີ້ ໃສ່ກະທຽມ ໃສ່ແປ້ງນົວເນາະ ມັນບໍ່ມີ ບໍ່ໄດ້ຊື້ ປີ້ງກິນເຊົ້າ ຍັງ ລາວເວົ້າອອກຢູ່ມື້ນະ ເອີ ລຸງລາວວ່າໃຫ້ໄປເອົາມາໃສ່ ຊີ້ນສົດ ນີ້ກະຊີ້ນແຫ້ງຄືເກົ່າ ພໍ່ລາວຊິເຮັດຊີ້ນຫຼອດໄປຂາຍ ພໍໄດ້ເງິນຄ່າຢາສູບທຸກຄົນເດ້ ຜູ້ຊິໄປຂາຍກະ ສາວໄຂ່ມຸກຊິໄປຂາຍຊີ້ນໝູປ່າ ຊີ້ນແຫ້ງໄປຂາຍ ຂາຍພໍໄດ້ກາເຟຢາສູບ ພໍ່ໃຫຍ່ແວ່ນວ່າທຸກຄົນນີ້ ອັນ 20,000 ກີບເດ້ນີ້ ນີ້ ເພິ່ນບໍ່ມີເງິນຊື້ຢາສູບກາເຟ ເພິ່ນຊິຂາຍນີ້ເດ້ ນີ້ ອັນລະ 20,000 ກີບທຸກຄົນ ເປັນມັດແນວນີ້ເນາະ ໃຜຢາກໄດ້ກໍສັ່ງໄດ້ເດີ ໄປສອງທິດຈົນໝານຈັ່ງມາລາວ ກະວ່າຊິໄດ້ຈັກແສນນີ້ ໄດ້ປະມານແສນສອງສາມແສນພຸ້ນແຫຼະນີ້ ຄັນບໍ່ກວ່າ ເອີ ກະດູກໃສ່ເກືອໄວ້ແກງໜໍ່ໄມ້ ເຮັດຕະໂຫຼ ຕະໂຫຼ ມັນຫຼາຍກັນເນາະ ນີ້ ຊິລອຍພໍ່ແວ່ນຂາຍ ຜູ້ໃດຕ້ອງການກໍສັ່ງໄດ້ພີ່ນ້ອງເອີຍ ບໍ່ມີເງິນຊື້ຢາສູບກາເຟແຫຼະ. ໂຕນີ້ຫ້າມັດພໍດີແສນກີບທຸກຄົນ ແສນໜຶ່ງ ສັ່ງໄດ້ນີ້ ພໍ່ແວ່ນຂາຍ ເອົາເງິນໄປຊື້ກາເຟຢາສູບກິນ ຊີ້ນຫຼອດໝູປ່າສົດໆ ຊີ້ນສົ້ມມັນທຸກຄົນນີ້ ເຮົາຊິປີ້ງກິນເຊົ້າເລີຍເນາະ. ໂອ້ຍ ແຈ່ວມັນບູດ ປີ້ງຊີ້ນສົ້ມໝູປ່າ ໂຕເຮົາເຮັດມື້ຄືນນີ້ ສຸກຮຽບຮ້ອຍທຸກຄົນນີ້ ປີ້ງຊີ້ນສົ້ມເຮົາຫອມກຸ້ມເລີຍເນາະ ກິນເຂົ້າເຊົ້າ ໄປ ກິນເຂົ້າເຊົ້ານຳກັນທຸກຄົນມາ ເອົາໆ ສົ້ມນີ້ ໄປ ກິນເຂົ້າເຊົ້ານຳກັນ ປີ້ງຊີ້ນສົ້ມ ແລ້ວກະປີ້ງໝູ ສຽງໂທລະສັບ ໂອ້ ເດ້ ພໍ່ລາວເຮັດໃກ້ຊິແລ້ວແລ້ວທຸກຄົນ ສ່ວນຊີ້ນຫຼອດທີ່ເອົາໄປຂາຍນີ້ເນາະ ໜຶ່ງມັດ ສອງມັດ ສອງ ສີ່ມັດລະ ໄດ້ຢູ່ຫ້າມັດເນາະ ນີ້ໄດ້ຢູ່ຫ້າມັດ ນີ້ຍັງອີກໂຕນີ້ ຊິຂາຍມັດລະແສນກີບ. ພີ່ນ້ອງເອີຍ ສິ້ນຫຼອດໝູປ່າ ນີ້ ມັດລະ 100,000 ກີບ. ຈາກທີ່ເຮົາວາງວຽກຂາຍສິ້ນຫຼອດໝູອີ່ຫຍັງຮຽບຮ້ອຍເນາະ ສາດາກໍຊິມາທອດຂຽບໝູເລີຍ ນ້ຳມັນມັນເນາະ ທອດເອົານ້ຳມັນມັນທຸກຄົນນີ້ ໝູ 100 ໂລເນາະ ນີ້ ທອດເອົານ້ຳມັນມັນ. ນີ້ ເຮົາກະຍັງບໍ່ຫຼາຍປານໃດ ກະຊິແບ່ງທອດ ເພາະວ່າເຫຼືອແບ່ງໃຫ້ເອື້ອຍນ້ອງກິນນຳ ແລ້ວກະຜູ້ລະເລັກລະນ້ອຍເນາະ ແບ່ງໃຫ້ພີ່ນ້ອງຍາດກິນນຳ ທີ່ມັນເຫຼືອນີ້ໜ້ອຍໜຶ່ງ ເຮົາກະຊິເອົາມາທອດເຮັດນ້ຳມັນໝູ ເອົານ້ຳມັນມັນທຸກຄົນເອີຍ ໝາກຖອກ 100 ໂລເລີຍ. ເທິງຍ່າງແຫ້ງ ເທິງທອດນ້ຳມັນຢູ່ເຕົາບ່ອນດຽວກັນເລີຍ. ອັນນີ້ກໍຈະເປັນເນື້ອແຫ້ງໂດຍສະເພາະ ທອດເອົານ້ຳມັນມັນ. ໂອ້ ເລີ່ມຊິໄດ້ການແລ້ວເນາະ ນ້ຳມັນອອກຫຼາຍແລ້ວເດ້. ເຮົາກໍໄດ້ໃສ່ນ້ຳມັນມັນອີກນະ ນ້ຳມັນບັກ 100 ໂລ. ປາດ ນ້ຳມັນນີ້ໄດ້ບໍ່ແມ່ນນ້ອຍໆເດີ ໄດ້ຫຼາຍເດີພີ່ນ້ອງ. ນີ້ ຕອນນີ້ໂຊດາກໍພໍແລ້ວເນາະ ຖືວ່າໂອເຄແລ້ວ ນ້ຳມັນກໍໄດ້ຫຼາຍ. ທຸກຄົນ ສຳລັບຄລິບນີ້ກໍໂຊດາຂໍປິດໄວ້ສ່ຳນີ້ເນາະ. ໂຊດາກໍຊິໄປຂາຍສິ້ນຫຼອດໃຫ້ພໍ່ເນາະ ສິ້ນແຫ້ງຫັ້ນແຫຼະ ທີ່ເຮົາເຮັດພູດເຮັດຫຍັງແລ້ວຮຽບຮ້ອຍ. ຕອນນີ້ເຮົາກໍກິນເຂົ້າກິນນ້ຳແລ້ວຮຽບຮ້ອຍ ເຮົາກໍຊິໄປຂາຍສິ້ນຫຼອດໃຫ້ລາວເນາະ. ກໍພົບພໍ້ກັນໃໝ່ກັບໂຊດາຄລິບວິດີໂອໜ້າທຸກຄົນ. ຢ່າລືມກົດຕິດຕາມ ກົດຊົມ ກົດແຊ ເພື່ອເປັນກຳລັງໃຈໃຫ້ໂຊດາເຮັດຄລິບຕໍ່ໄປແດ່ເດີທຸກຄົນ. ແລ້ວກໍຂອບຄຸນພີ່ໆທຸກຄົນທີ່ກົດເຂົ້າມາເບິ່ງມາຊົມເນາະ. ພົບພໍ້ກັບໂຊດາໃໝ່ຄລິບວິດີໂອໜ້າ EP ຕໍ່ໄປເນາະທຸກຄົນ. ບາຍບາຍ.